ສະບາຍດີ, ໃນມື້ນີ້ຂ້າພະເຈົ້າຈະມາອະທິບາຍກ່ຽວກັບບາຫຼອດ. ເຊິ່ງກ່ອນອື່ນເຮົາຕ້ອງຮູ້ວ່າບາຫຼອດນັ້ນແມ່ນເຄື່ອງມືວັດແທກຄວາມຮ້ອນ ແລະ ອຸນຫະພູມຂອງຄົນເຮົາ. ເຊິ່ງຄົນເຮົານັ້ນຈະຮູ້ອຸນຫະພູມຂອງຕົນເອງດ້ວຍການວັດແທກຂອງບາຫຼອດ. ດັ່ງນັ້ນ, ອຸນຫະພູມປົກກະຕິຂອງຄົນເຮົາຕ່ຳ 34 ອົງສາ ແລະ ສູງ 37 ອົງສາ. ຖ້າຫາກວ່າອຸນຫະພູມຂອງຄົນເຮົານັ້ນຫາກຕ່ຳກວ່າ 34 ອົງສາ ຫຼືວ່າເກີນ 37 ອົງສານັ້ນ ແມ່ນຈະມີອາການຜິດປົກກະຕິ, ເປັນພະຍາດ, ເປັນໄຂ້ ແລະ ເປັນອື່ນໆກໍວ່າໄດ້. ດັ່ງນັ້ນ, ການວັດແທກບາຫຼອດນັ້ນສາມາດແທກໄດ້ສາມທາງ ຄື ໜຶ່ງ ທາງປາກ. ເຊິ່ງວິທີນີ້ ກ່ອນອື່ນເຮົາຕ້ອງໃຫ້ຄົນໄຂ້ນັ້ນອ້າປາກ. ຫຼັງຈາກນັ້ນເຮົາຄວນເອົາບາຫຼອດເບື້ອງທີ່ເປັນປາຍແຫຼມ ແລະ ເລັກນັ້ນ ແຍ່ເຂົ້າທາງກ້ອງດິນຂອງຄົນໄຂ້ນັ້ນ. ຈະໃຊ້ເວລາປະມານ 3 ຫາ 5 ນາທີ. ຫຼັງຈາກນັ້ນເຮົາຈຶ່ງສາມາດເອົາອອກໄດ້ ແລ້ວເຮົາກໍຈະຮັບຮູ້ອຸນຫະພູມຂອງຄົນໄຂ້ນັ້ນໄດ້. ເນື້ອນີ້ ຂໍ້ຫ້າມໃນການນຳໃຊ້ບາຫຼອດຈະມີຢູ່ຫົກຂໍ້ຫ້າມ ຄື ໜຶ່ງ ຫ້າມເອົາບາຫຼອດນຳໃຊ້ກັບຄົນທີ່ເສຍຈິດ ຫຼື ເປັນບ້າ. ສອງ ຫ້າມເອົາບາຫຼອດນຳໃຊ້ກັບເດັກທີ່ມີອາຍຸຕ່ຳກວ່າ 6 ປີ. ສາມ ຫ້າມເອົາບາຫຼອດນຳໃຊ້ກັບຄົນທີ່ມີປາກເປັນບາດ. ສີ່ ຫ້າມເອົາບາຫຼອດນຳໃຊ້ກັບຄົນທີ່ມັກເປັນໄອ ແລະ ເປັນຫືດຕະຫຼອດເວລາ. ຫ້າ ຫ້າມເອົາບາຫຼອດນຳໃຊ້ກັບຄົນທີ່ໝົດສະຕິ. ຫົກ ຫ້າມເອົາບາຫຼອດນຳໃຊ້ກັບຄົນທີ່ມັກຫາຍໃຈທາງປາກ. ສອງ ທາງຂີ້ແຮ່. ເຊິ່ງທາງນີ້ ກ່ອນອື່ນນັ້ນເຮົາຄວນໃຫ້ຄົນເຈັບນັ້ນ ໃຫ້ເຂົາເຈົ້າແກະເສື້ອອອກກ່ອນ ແລ້ວເຮົາຈຶ່ງຄ່ອຍເອົາບາຫຼອດເບື້ອງທີ່ເປັນປາຍແຫຼມ ແລະ ເລັກນັ້ນ ແຍ່ເຂົ້າລະຫວ່າງກາງຂອງຂີ້ແຮ່ຂອງຄົນໄຂ້ນັ້ນ ແລ້ວໃຫ້ເຂົາເຈົ້າງັບ ຫຼື ໜີບໄວ້ໃຫ້ແໜ້ນດີ ແລ້ວຈະໃຊ້ເວລາປະມານ 5 ຫາ 10 ນາທີ. ຫຼັງຈາກນັ້ນເຮົາຈຶ່ງສາມາດເອົາອອກມາເບິ່ງໄດ້ ແລ້ວເຮົາກໍຈະຮັບຮູ້ວ່າອຸນຫະພູມຂອງຄົນໄຂ້ນັ້ນ. ສາມ ວິທີເອົາບາຫຼອດທາງຮູທະວານ. ວິທີນີ້ ກ່ອນອື່ນເຮົາຄວນໃຫ້ຄົນເຈັບນັ້ນ ໃຫ້ເຂົາເຈົ້າແກະໂສ້ງອອກກ່ອນ. ຫຼັງຈາກນັ້ນບອກໃຫ້ເຂົາເຈົ້ານອນສະແຄງຄຸເຂົ່າທັງສອງເບື້ອງ ແລ້ວເຮົາຈຶ່ງຄ່ອຍເອົາບາຫຼອດເບື້ອງທີ່ເປັນປາຍແຫຼມ ແລະ ເລັກນັ້ນ ແລ້ວແຍ່ເຂົ້າທາງຮູທະວານຂອງຄົນໄຂ້ນັ້ນໃຫ້ພໍດີສຸດຫົວບາຫຼອດ ແລ້ວຈັບໄວ້ໃຫ້ດີ. ວິທີນີ້ແມ່ນຈະໃຊ້ເວລາປະມານ 1 ຫາ 2 ນາທີ. ຫຼັງຈາກນັ້ນເຮົາກໍສາມາດເອົາອອກມາເບິ່ງໄດ້. ເຊິ່ງວິທີນີ້ເປັນວິທີທີ່ດີທີ່ສຸດ ດີກວ່າວິທີອື່ນໆ ເພາະວ່າຈະໄດ້ອຸນຫະພູມທີ່ຄົງທີ່ຂອງຮ່າງກາຍຢ່າງແນ່ນອນ. ຂໍ້ຫ້າມໃນການເອົາບາຫຼອດທາງຮູທະວານນັ້ນມີຢູ່ສອງຂໍ້ຫ້າມ ຄື ໜຶ່ງ ຫ້າມເອົາບາຫຼອດນຳໃຊ້ກັບຄົນທີ່ເຈັບທີ່ປາດລີດທີ່ດວງທະວານ. ສອງ ຫ້າມເອົາບາຫຼອດນຳໃຊ້ກັບຄົນທີ່ເຈັບຖອກທ້ອງ ຫຼື ທ້ອງບິດ.